ຄວາມຢາກເປັນເຫດບໍ່ໄດ້ກິນຍຳສະຫຼັດດົນລະ, ມື້ນີ້ຊິມາເຮັດຍຳສະຫຼັດກິນແຊບໆ. ຕອນແລກກໍຊິໄປຕົ້ມໄຂ່ປະໄວ້ກ່ອນ, ມື້ນີ້ກໍຊິຕົ້ມໄຂ່ໄປປະມານເຈັດໜ່ວຍ. ແລ້ວກໍຊິມາກຽມໃນສ່ວນຂອງຜັກແດ່ບາດນີ້. ຜັກຫັ້ນກໍຊິມີຜັກສະຫຼັດ, ອັນນີ້ເຂົາເອີ້ນວ່າຜັກສະຫຼັດອີ່ຫຍັງ, ຜັກສະຫຼັດກອບ. ກໍຊິມາຊ້ອມເອົາອັນມັນແກ່ ຫຼືວ່າມັນບໍ່ງາມຫັ້ນຖິ້ມ, ແລ້ວກໍຊິເອົາແຕ່ອັນອ່ອນໆ. ແລ້ວຂ້ອຍກໍຍັງຊື້ອັນສະຫຼັດມາອີກ, ອັນນີ້ເຂົາເອີ້ນສະຫຼັດຫຍັງບຸ, ອ່ອນໆ ແລ້ວກໍມັນມີໃບ ເປັນໃບສີມ່ວງຫັ້ນນະ, ເອົາມາແບບໃຫ້ມັນມີສີສັນແດ່ໜ້ອຍໜຶ່ງ. ສຽງພາກມື້ນີ້ກໍຊິແປກໆເດ້ສູ່ເຈົ້າ, ຄືເຈັບຄໍ, ສຽງກໍເວົ້າແບບຈະແປກໆໜ້ອຍໜຶ່ງ. ກຽມຜັກແລ້ວ ແລ້ວກໍຊິມາກຽມອັນເຄື່ອງຄຽງໃສ່. ມື້ນີ້ຫັ້ນຊື້ແຄຣອດມາຫົວໜຶ່ງ, ແລ້ວໝາກແຕງກໍຊິຊື້ອັນເປັນໝາກແຕງນ້ອຍອ່ອນໆນີ້ນະ. ສ່ວນໝາກເລັ່ນກໍຊິຊື້ອັນໝາກເລັ່ນໜ່ວຍນ້ອຍໆນີ້ນະ, ບໍ່ຮູ້ວ່າເຂົາເອີ້ນຊື່ຫຍັງ, ໝາກເລັ່ນລາຊິນີບໍ? ແຕ່ຮູ້ວ່າມັກແຮງ, ມັນຫວານ. ສຸດທ້າຍແລ້ວກໍຊິມາຊ້ອມຫອມແຫມ, ແລ້ວກໍຊິໃສ່ຫອມບົ່ວ ຫອມປ້ອມ ເຊີນາລີ. ໄຂ່ສຸກແລ້ວ ແລ້ວກໍຊິມາຕັກແຊ່ນ້ຳເຢັນໄວ້ຈັກຄາວ. ລ້າງຜັກແລ້ວ ແລ້ວກໍຊິມາຂູດຫົວກະໂຫຼດນີ້, ນີ້ຜັກອັນນີ້ຄືເຮົາກຽມ. ຫຼັງຈາກນັ້ນກໍຊິມາປອກໄຂ່ແລ້ວ, ບາດນີ້ໄຂ່ກໍເຢັນໄດ້ທີ່ລະ, ກໍຊິມາປອກໄຂ່ໄວ້. ໄຂ່ນີ້ກໍຕົ້ມອ້າວດົນໜ້ອຍໜຶ່ງ, ຕົ້ມສຸກແລ້ວມາແຊ່ນ້ຳ ແລ້ວມາປອກນະ, ປອກງ່າຍໆ. ແຕ່ລະເທື່ອຂ້ອຍຕົ້ມໄຂ່ຫັ້ນແບບຕົ້ມບໍ່ຄ່ອຍສຸກປານໃດ, ແລ້ວເວລາປອກຫັ້ນນະ ມັນຈະປອກຍາກ. ແລ້ວບາດນີ້ເຮົາກໍຊິມາອັນຜ່າເອົາໄຂ່ນະ. ເຮົາກໍຊິເອົາແຕ່ໄຂ່ຂາວຫັ້ນເນາະ, ແລ້ວໄຂ່ແດງເຮົາກໍຊິເອົາໄປເຮັດນ້ຳສະຫຼັດ. ແລ້ວມື້ນີ້ເຮົາກໍຊິໃສ່ຊີ້ນໝູໄປນຳ, ອັນຊີ້ນໝູຫັ້ນກໍຊິຕົ້ມເອົາ ແລ້ວກໍຊິຈີກເປັນເສັ້ນ, ແລ້ວກໍຊິມາເຮັດນ້ຳສະຫຼັດ. ວິທີເຮັດນ້ຳສະຫຼັດນີ້ຂ້ອຍກໍເຮັດງ່າຍໆເລີຍ. ຕອນແລກກໍຊິເອົາອັນຫົວກະທຽມນີ້ລົງໄປຈຽວກ່ອນ, ແລ້ວກໍເອົາໄຂ່ເຫຼືອງຫັ້ນນະ ລົງໄປບີໆໃຫ້ເຂົ້າກັນ. ຂ້ອຍຈະໃສ່ນ້ຳຕານໄປສອງບ່ວງເນາະ, ແລ້ວກໍເອົານ້ຳເທລົງໄປ, ແລ້ວກໍຊິມາໃສ່ມາຍອງເນດ. ມາຍອງເນດນີ້ຈະໃສ່ໄປສາມບ່ວງ ແລ້ວກໍຊິປຸງໃສ່ເກືອໜ້ອຍໜຶ່ງ, ແລ້ວກໍຊິຄົນໃຫ້ທຸກຢ່າງອັນນຽນລະອຽດເຂົ້າກັນດີພຸ້ນແຫຼະ. ຊິມລະອັນລືມໃສ່ແປ້ງນົວ ກໍໃສ່ແປ້ງນົວໄປໜ້ອຍໜຶ່ງ. ປິດທ້າຍດ້ວຍໝາກນາວ, ກໍຊິບີບໝາກນາວໃສ່ໄປໜ່ວຍໜຶ່ງເຖິງສອງໜ່ວຍນີ້ແຫຼະ, ແລ້ວແຕ່ຄວາມມັກຂອງເຮົາເນາະ, ມັກສົ້ມຫຼາຍສົ້ມໜ້ອຍ. ບາດນີ້ກໍຊິມາກຽມເຮັດສະຫຼັດກິນແຫຼະ, ກໍຊິໃສ່ອັນທຸກຢ່າງທີ່ເຮົາກຽມໄວ້ຫັ້ນແຫຼະລົງໄປ, ກໍຊິມີຜັກ ມີໝາກແຕງ ໝາກເລັ່ນ ແລ້ວກໍໄຂ່ຂາວ ແລ້ວກໍຊິໃສ່ຊີ້ນໝູອັນທີ່ວ່າຕົ້ມໄວ້. ແລ້ວຕ້ອງຂໍອະໄພໃນຄວາມຖົງມືຄົນສະຫຼັດຂ້ອຍເນາະ, ພໍດີວ່າມັນໝົດ ກໍເລີຍວ່າໄດ້ໃຊ້ຖົງອັນນີ້ມາເຮັດແທນ. ນີ້ຄົນແລ້ວ ແລ້ວອອກມາໜ້າຕາກໍຊິປະມານນີ້ແຫຼະຈຸເຈົ້າ. ລົດຊາດຄືເຂັ້ມຂຸ້ນເດີຈຸເຈົ້າ, ເຫັນແບບນີ້ເບິ່ງຄືວ່າບໍ່ມີນ້ຳແມ່ນບໍ່, ແຕ່ວ່າລົດຊາດເຂັ້ມຂຸ້ນແຮງ. ມາເດີຈຸເຈົ້າ ກິນຍຳສະຫຼັດນຳກັນ. ຂ້ອຍບໍ່ຮູ້ວ່າທຸກຄົນເຮັດນ້ຳຍຳສະຫຼັດແບບໃດ, ແຕ່ວ່າເຮັດແບບນີ້ກໍແຊບໄປອີກແບບເດ້ຈຸເຈົ້າ. ແບບນ້ຳຍຳຂຸ້ນໆຫັ້ນນະ, ລົດຊາດອອກແບບຫວານ ແລ້ວກໍຕັດສົ້ມ. ແລ້ວມື້ນີ້ລືມຢ່າງດຽວກໍຄືລືມໃສ່ໝາກຖົ່ວດິນຈຸເຈົ້າ.